ຕີນ້ຳເປຍໆເນາະ ເພື່ອຊິໄດ້ປາຫຼາຍເດ້. ຕີນ້ຳຄືວ່າໃສ່ມອງເຮົາໄລ່ປາເນາະ. ບັນຍາກາດຕອນແລງທຸກຄົນ. ອັນນີ້ກໍຄືວ່າແກ້ງນ້ຳເຊ ບ້ານຂຸນເຊ ບ້ານເຮົາເອງ ຖ່າຍທຳມະຊາດທຸກຄົນ. ນີ້ກໍຄືວ່າທຳມະຊາດບ້ານຂ້ອຍແຫຼະ. ຕອນແລງໆນີ້ມ່ວນຫຼາຍ. ບັນຍາກາດກະດີໆທຸກຄົນ. ໂອ້ ນ້ຳກະໃສໆເນາະ. ຈັກໜ້ອຍບ່າວເພັດກະຊິຖ່າຍຄລິບໃສ່ມອງທຸກຄົນ. ບ່າວເພັດກະຖ່າຍຄລິບຕາມທຳມະຊາດນີ້ເນາະ. ໂອ້ຍ ສຸດຍອດ ສຸດຍອດ ມ່ວນຫຼາຍ. ທຳມະຊາດບ້ານເຮົາເດີ ຈ້ະ ວ່າຊິໄດ້ປາບໍ່ເນາະ. ຕອນນີ້ກຳລັງກຽມຊິໃສ່ມອງຢູ່ນີ້ແຫຼະທຸກຄົນ. ເຮົາບໍ່ໃສ່ມອງແບບວ່າ ເຮົາບໍ່ໃສ່ກະ ເອົ້າ ຕອນນີ້ເພິ່ນກະກຳລັງກຽມທຸກຄົນ ກຽມມາ ຊິລົງໃສ່ແລ້ວເນາະ. ນີ້ໆໆ ເຂົາຊິໃສ່ບາດນີ້. ໂອ້ ທຸກຄົນ ວ່າຊິໄດ້ປາບໍ່ເນາະ. ຕອນນີ້ບ່າວເພັດກະຖ່າຍເບິ່ງນ້ອງໃສ່ມອງທຸກຄົນ. ໂອ້ ສຸດຍອດ ສຸດຍອດ. ອັນນີ້ຄືວ່າທຳມະຊາດບ້ານເຮົາ ຂຸນເຊ ເມືອງນອງ ແຂວງສະຫວັນນະເຂດ. ລອງໃສ່ມອງເດີ. ໂອ້ ທຸກຄົນ ບັນຍາກາດຕອນແລງກະມ່ວນຫຼາຍ. ນ້ອງກະກຳລັງໃສ່ມອງທຸກຄົນ. ຊິຕີນ້ຳເນາະ ໄລ່ປາທຸກຄົນ. ເອົາ ລາວກຳລັງກຽມຕີນ້ຳໄລ່ປາທຸກຄົນ. ຕີນ້ຳເປຍໆເນາະ ເພື່ອຊິໄດ້ປາຫຼາຍເດ້. ຕີນ້ຳຄືວ່າໃສ່ມອງເຮົາໄລ່ປາເນາະ. ໄປທຳມາຫາກິນຕາມທຳມະຊາດບ້ານເຮົາຢູ່ນ້ຳເຊ ລະນອງ ບ້ານຂຸນເຊ ເມືອງນອງ ແຂວງສະຫວັນນະເຂດທຸກຄົນ. ໃຊ້ຊີວິດຕາມຊົນນະບົດຊົນເຜົ່າມັງກອງເດີ. ນ້ຳກະໃສ ໃສເຢັນດີທຸກຄົນ. ຖືກປາບໍ່? ທຸກຄົນ. ນ້ອງບ່າວສຸກກະໄດ້ໃສ່ມອງຕີມອງ ບໍ່ໄດ້ປາຈັກໂຕເລີຍເນາະ, ແຕ່ວ່າດຽວນີ້ກະໃກ້ຊິຄ່ຳແລ້ວເນາະ, ເພິ່ນກະຊິໃສ່ປະອີກແລ້ວບັດນີ້. ໃສ່ແລ້ວບັດຍັງເທື່ອໜຶ່ງນີ້ກະວ່າ ເບິ່ງຕອນເຊົ້າມື້ອື່ນອີກເນາະ ເພິ່ນວ່າເນາະ. ຕີມອງຕອນແລງນີ້ກະບໍ່ໄດ້ໂຊກບໍ່ໄດ້ໝານແລ້ວທຸກຄົນ. ແລ້ວເຮົາກະຊິພາໃສ່ປະຢູ່ນີ້ເບິ່ງວ່າ ໃສ່ເບິດມື້ນີ້ວ່າ ມື້ຄືນນີ້ເນາະ ຈັກໜ້ອຍ ເບິ່ງປະມານຕອນເຊົ້າວ່າຊິໄດ້ປາບໍ່ເນາະ. ຕອນນີ້ເພິ່ນກຳລັງໃສ່ແລ້ວເນາະ. ບ່າວສຸກກະເປັນຄົນດຸແຫຼະທຸກຄົນເອີຍເນາະ, ກະຄືວ່ານ້ອງຂ້ອຍເອງແຫຼະເນາະ. ກຳລັງໃສ່ແຫຼະທຸກຄົນ. ອັນນີ້ບັນຍາກາດກະໃກ້ຊິຄ່ຳໆແລ້ວທຸກຄົນ, ໃກ້ຊິມືດແລ້ວ. ອ້າວ ໂທລະສັບບ່າວເພັດກະບໍ່ໄດ້ແຈ້ງປານໃດແລ້ວເນາະ, ເພາະວ່າແອນດຣອຍທຳມະດາແຫຼະທຸກຄົນເອີຍ. ຄັນມີໄອໂຟນນຳໝູ່ນຳຄູ່ນີ້ກະຄືວ່າຊິມີຄລິບງາມໆແລ້ວເນາະ. ໂອ້ ບັນຍາກາດຄັກໆຕອນນີ້. ເບິ່ງທຸກຄົນ. ຫີນສູງໆໜຶ່ງ ຖ່າຍຕາມທຳມະຊາດກະມ່ວນຫຼາຍທຸກຄົນເອີຍ. ນີ້ເບິ່ງທຳມະຊາດບ້ານເຮົາທຸກຄົນ. ປາໂທ້ ມີແຕ່ຫີນໃຫຍ່ໆ ແລ້ວກະສູງໆແບບນີ້. ສຸດຍອດ ສຸດຍອດ ສຸດຍອດ. ໃສ່ມອງທຸກຄົນ. ເຮົາກະຊິເບິ່ງຕອນເຊົ້າມື້ອື່ນເດ້ ໃສ່ມອງເດີທຸກຄົນເອີຍ. ເຮົາກະໃສ່ແບບປະເລີຍໄດ໋ ມື້ອື່ນກະເບິ່ງເນາະ. ອັນນີ້ໃກ້ຊິຄ່ຳແລ້ວ ເຮົາຕີມອງເນາະ ໄລ່ປາບໍ່ໄດ້ແລ້ວ. ໂອ້ ເບິ່ງເດີ ເບິ່ງເດີ. ເບິ່ງທຸກຄົນເອີຍ ນ້ອງກະໃສ່ມອງຢູ່ລຸ່ມ ແຕ່ຂ້ອຍຖ່າຍຄລິບຢູ່ເທິງຫີນນີ້ ວ້າ ສູງໄດ໋ທຸກຄົນ. ເຫັນບໍ່ ນ້ຳກະໃສໆ ເຢັນດີເນາະ. ບັນຍາກາດຕອນແລງນີ້ ໂອ້ຍ ມ່ວນຊື່ນຫຼາຍທຸກຄົນເອີຍ. ສຸດຍອດ ສຸດຍອດ ສຸດຍອດ. ມອງເຮົາກໍຍາວໆໜຶ່ງເນາະ. ໂອ້ ຈັ່ງໃດກໍເຮົາເບິ່ງນຳກັນມື້ອື່ນທຸກຄົນ ວ່າມັນໂຊກມັນໝານສ່ຳໃດເນາະ. ບ່າວເພັດກໍບໍ່ຮູ້ຄືກັນໃດ໋. ຄັນວ່າໂຊກໝານກໍຊິດີແຫຼະ ໄດ້ກິນອາຫານແຫຼະຕອນເຊົ້າເນາະ. ຄັນບໍ່ໄດ້ໂຊກໝານກໍຄືວ່າແຫຼະ ກິນແຕ່ແຈ່ວແຫຼະມື້ອື່ນທຸກຄົນ. ສຸດຍອດ ສຸດຍອດ ບ່າວສຸກກໍໃສ່ມອງເກັ່ງຫຼາຍ. ເພິ່ນກໍເປັນຄົນດຸຄົນໝັ່ນທຸກຄົນເອີຍ. ເອົາ ເພິ່ນວ່າຊິໄດ້ກ້ອນຫີນນີ້ທຸກຄົນນີ້. ດຽວບ່າວເພັດກໍຊິລົງເອົາໃຫ້ນ້ອງ ຢາກໄດ້ກ້ອນຫີນນ້ອຍໆນີ້. ຄົນ ໂອ້ຍ ບ່າວເພັດລົງນີ້ກໍເປັນຕາຢ້ານໄດ໋ທຸກຄົນເອີຍ. ນີ້ໆໆ ເອົາເດີ ຂ້ອຍຖິ້ມເດີ. ບໍ່ ຂ້ອຍຖິ້ມບ່ອນອື່ນ. ຮະ ຕອນນີ້ນ້ອງກໍໄດ້ຫີນແລ້ວເນາະ ບ່າວເພັດກໍຍັງຢູ່ນີ້. ໂອ້ຍ ທຸກຄົນເອີຍ ເບິ່ງເດີບັນຍາກາດຕອນແລງ ໆ. ໃສ່ແລ້ວ ໃສ່ແລ້ວ ໃສ່ແລ້ວເນາະ ເພິ່ນວ່າເນາະ. ນີ້ໆໆ ໂອ້ຍ ບ່າວເພັດກໍລົງໄປ ທຸກຄົນເອີຍ. ເອົາ ທຸກຄົນ ຕອນນີ້ບ່າວເພັດກັບນ້ອງສຸກໃສ່ມອງກໍແລ້ວແລ້ວ. ກໍຢ່າລືມ ບ່າວເພັດຝາກກົດໄລກົດແຊ ກົດຕິດຕາມຊ່ອງໃໝ່ບ່າວເພັດນີ້ເດີ FC ທຸກຄົນເນາະ. ຢ່າລືມເປັນກຳລັງໃຈໃຫ້ບ່າວເພັດເນາະ. ຄລິບນີ້ບ່າວເພັດກໍຂໍປິດຄລິບກ່ອນທຸກຄົນ. ຢ່າລືມຕິດຕາມຄລິບຕອນຕໍ່ໄປຂ້າງໜ້າເນາະ. ເຈີກັນໃໝ່ທຸກຄົນ ບາຍບາຍ. ບາຍເດີ ໃສ່ມອງແລ້ວ.